ປ້າ ທຸກຄົນເອີຍ ເຂົາມ້າງເຮືອນ ເບິ່ງນີ້ນະ ໝຸ່ນໝົດເລີຍ. ຕາຝັ່ງມັນເຈື່ອນເດ້ ຕາຝັ່ງມັນເຈື່ອນແຮງ. ດຽວຊິພາມາເບິ່ງເດີ ອັນນີ້ໜ້າຈະເປັນທາງລົດບໍ່? ປ້າ ທຸກຄົນ ໝຸ່ນໝົດເລີຍ. ເຮືອນນີ້ກໍໜ້າຈະຍ້າຍໝົດແລ້ວແຖວນີ້. ຕົ້ນໝາກໄມ້ແຖວນີ້ກໍເຂົາເຈົ້າກໍຕັດໝົດແລ້ວ. ບໍ່ມີເຮືອນຢູ່ແລ້ວບໍ່? ບໍ່ມີເຮືອນຢູ່ແລ້ວ. ວ້າ ໝົດເລີຍ. ຫາ ເອົາ ເປັນກຳລັງໃຈໃຫ້. ເລິກໄດ໋ ແລ້ວກໍແຫ້ງພ້ອມ ມັນເປັນແກ້ງຢູ່ບ່ອນນີ້ນະ. ເຮົາມາບໍ່ທັນ ມໍໄຊນີ້ເຂົາເຈົ້າຫາມເອົາ. ເອີ ວິດແລ້ວ. ຂໍສະບາຍດີທຸກຄົນ. ກໍໃນຮອບຫຼາຍປີທີ່ເຮົາໄດ້ມາບ້ານພໍ່ລອງ ມາບັດນີ້ຈະເລີນໝົດລະ. ແຕ່ຕອນທຳອິດນະ ພວກເຮົາວ່າຊິຂ້າມໄປຝັ່ງພຸ້ນໄດ໋ ແຕ່ນີ້ບັນຫາຂອງມັນຄື ນ້ຳປ່າໄຫຼຫຼາກພີ່ນ້ອງເອີຍ ພາຍຸເຂົ້າຫຼາຍ. ທີ່ເຮົາເຫັນນີ້ ມາກັບບ່າວວິລລີທຸກຄົນ. ທີ່ເຮົາເຫັນນະ ພວກເຮົາມາສອງຄົນ ແລ້ວກໍມາຫາກັບໝູ່ຢູ່ບ້ານພໍ່ລອງຄົນໜຶ່ງ. ອັນນີ້ໄມ້ເຮືອນໄດ໋ນີ້ ທີ່ເຮົາເຫັນນີ້ນະ ໄມ້ເຮືອນໄດ໋ນີ້ ຄືນ້ຳພັດ ຄືພີ່ນ້ອງໄດ້ເຫັນນະ ໃນຕິກຕັອກຫັ້ນແຫຼະ ໃນໂຊຊຽວມີເດຍນະ. ອັນທີ່ເຮົາເຫັນເປັນໄມ້ລະເງິງລະງາງ ອັນນີ້ນະ ເປັນໄມ້ເຮືອນເບິດ ເພາະວ່າມັນພັດເຮືອນບາງຫຼັງ ມັນກໍຕົກນ້ຳລົງໄປ ມັນກໍພັງ ມັນກໍແຕກເລີຍເດ້. ດຽວພວກເຮົາມາເບິ່ງນຳກັນ. ຕອນແລກພວກເຮົາວ່າຊິເອົາລົດມໍໄຊຂ້າມໄປຝັ່ງພຸ້ນ. ອັນນີ້ນີ້ຄືຊາວບ້ານກຳລັງພາກັນນັ້ນ ພໍ່ຄ້າຊາວຂາຍກຳລັງຊິຂົນເຄື່ອງໄປ ຂ້າມໄປຟາກພຸ້ນຫັ້ນນະ. ໂອ້ ໂຕນີ້ເລິກເດີ ໂຕນີ້ ຖືວ່າເລິກແຮງ. ກໍ ສະບາຍດີ. ປ້ອ ນ້ຳມັນເຊາະດົນແລ້ວບໍ່ເນຍ ທີ່ຂ້າມບໍ່ໄດ້ນີ້? ອັນ ເຫັນໄມ້ສີ່ແປດ ໄມ້ຫຍັງລະເນລະນາດ ແຖວນີ້ມີແຕ່ໄມ້ເຮືອນເບິດແລ້ວເນາະ. ເຮືອນນ້ຳຖ້ວມ ນ້ຳຖ້ວມແລ້ວມັນເຊາະ ມັນເຮັດໃຫ້ມັນແຕກເບິດເລີຍ. ອັນນີ້ຊິຂ້າມໄດ້ນີ້ ທັງລູກນ້ອຍ ລູກເດັກນ້ອຍນີ້. ໂອ້ ແບກຂອງພ້ອມ ແບກເຄື່ອງແບກຂອງ ກໍຊິຂ້າມໄປພຸ້ນ. ປົກກະຕິນະ ມັນຂ້າມຢູ່ບ່ອນນີ້ນະທຸກຄົນ. ແຕ່ກ່ອນນະ ແຕ່ເຮົາພາມາຫຼາຍໆປີທີ່ແລ້ວ ເຮົາເຄີຍມາເຮັດເຮືອນໃຫ້ຄົນຢູ່ແຖວນີ້ເດ້. ບັດຊິຂ້າມມາທາງນີ້ ແລະ ລັດອອກພຸ້ນ. ບັດນີ້ ແຕ່ເກົ່າມັນເປັນຫ້ວຍນ້ອຍໆ ບັດນີ້ກາຍມາເປັນຫ້ວຍໃຫຍ່. ອັນນີ້ຊິພາເດັກນ້ອຍຂ້າມນ້ຳໄດ໋ ຖືວ່າຊິໄດ້ຈັບກັນລະເນລະນາດເດ້. ມັນກໍກວ້າງແຮງ ນ້ຳດຽວນີ້. ໂອ້ ຊິເອົາເດັກນ້ອຍຂ້າມເດ້ຫະ. ເຈົ້າຈະເອົາເຄື່ອງໄປຂາຍໃຫ້ເຈົ້າເນາະ. ໂອ້ ນ້ຳກໍແຫ້ງອີ່ຫຼີເນາະ. ຜູ້ ຄ່ອນຂ້າງຈະຂ້າມຍາກຢູ່ເດ້ທຸກຄົນເອີຍ ອັນນີ້ນະ. ມັນຊິຈັບກັນຕໍ່ໆກັນແບບນີ້. ຜູ້ເປັນຜົວນະອຸ້ມເອົາລູກ ແຕ່ກະບາບອີ່ຫຼີ. ເອົາ ເປັນກຳລັງໃຈໃຫ້. ເລິກໄດ໋ ແລ້ວກະແຫ້ງພ້ອມ ມັນເປັນແກ້ງຢູ່ບ່ອນນີ້ນະ. ເຮົາມາບໍ່ທັນ ມໍໄຊນີ້ເຂົາເຈົ້າຫາມເອົາ. ເອີ ວິດແລ້ວ ຂໍໃຫ້ປອດໄພເບິດທຸກຄົນ. ນ້ຳມັນໄຫຼຊ່ຽວ. ໂອ້ ເປັນເຄື່ອງຂົນຂອງ. ກໍເຂົາເຈົ້າພາກັນຂ້າມ ຄັນຕົກກໍຄືໄປເລີຍນະ ຫາບໍ່ເຫັນເລີຍ ແຖວໆນີ້ນະ. ຈັບກັນ ສູ້ກັນ ນັ້ນໆໆ. ໂອ້ ປ້າທຸກຄົນ ບ່ອນນີ້ເປັນບ່ອນທີ່ເຮົາເຄີຍມາຖ່າຍຄລິບເດ້ ແຕ່ເກົ່າມັນເປັນຫ້ວຍນ້ອຍໆໜຶ່ງ ບ່ອນດຽວນີ້ ປ້າ ເຮືອນຢູ່ນີ້ນີ້ເຂົາຍ້າຍບໍ່? ແຕ່ເກົ່າມັນມີເຮືອນບໍ່ແຖວນີ້? ເອີ ມີເຮືອນແຫຼະ ເຂົາຍ້າຍ. ອັນນີ້ເຫັນບໍ່ທຸກຄົນ ເຫັນບໍ່ເລົ້າເຂົ້ານະ? ເລົ້າເຂົ້າມັນພັດມາແຕ່ບ້ານໃດນີ້? ບ້ານພະລອງ. ບ້ານພະລອງນີ້ບໍ່? ຢູ່ທາງເໜືອພຸ້ນແຫຼະເນາະ. ລະເນລະນາດເລີຍ. ບັກໃຫຍ່ຕົ້ນໄມ້ກະ ປີແລ້ວນີ້ມັນກວ້າງສ່ຳໃດ? ໂອ້ຍ ປີແລ້ວຫ້ວຍມັນຢູ່ແຕ່ພຸ້ນ. ຢູ່ແຕ່ພຸ້ນບໍ່? ແມ່ນ. ເຮົາ ມັນ ເຮົາກໍເຈື່ອນປີນີ້ບໍ່ນີ້? ມັນເຈື່ອນປີນີ້ແຫຼະ. ປ້າດ ເຮົາກໍເຈື່ອນປີນີ້ເດ້. ອັນນີ້ເປັນເລົ້າເຂົ້າເດີ ຕົ້ນໄມ້ຕົ້ນຕອກກໍລົ້ມໝົດເລີຍ. ບັດປີຕໍ່ມາຊິຢູ່ໃສເດ້ແຖວນີ້? ແຖວນີ້ນີ້ຍ້າຍເບິດແລ້ວແມ່ນບໍ່? ເອີ ເຂົາຍ້າຍໝົດແລ້ວ. ເຂົາເຈົ້າຍ້າຍເຮືອນອອກເນາະ ອັນນີ້. ເອີ ມັນສອງສາມມື້ນີ້ ເຮືອນຢູ່ນີ້ບໍ່ ຕົວໃຫຍ່. ນີ້ເດ້ທຸກຄົນ ອັນນີ້ເປັນສວນຜັກ. ວ້າວ ໂອ້ ເປັນຊັ້ນເປັນຊັ້ນ ມັນເຈື່ອນ. ຊິຢູ່ຈັ່ງໃດ ບໍ່ມີໃຜກ້າຢູ່ເລີຍແຫຼະແຖວນີ້ນະ. ຖືວ່າທາງເມືອງພີນນີ້ ບ້ານພະລອງນີ້ ຖືວ່າໜັກອີ່ຫຼີ ເອົາລະບໍ່ໄດ້ ໜັກແທ້ໜັກວ່າໄດ໋. ສະແດງວ່າມັນເຈື່ອນຫຼາຍເນາະ. ກໍແບບ ແຕ່ເກົ່າມັນຢູ່ພຸ້ນຫ້ວຍແມ່ນບໍ່? ຢູ່ຄາຕົ້ນໄມ້ນີ້ບໍ່ຫ້ວຍ? ເຈື່ອນເນາະ. ຢູ່ໃສ? ຫ້ວຍເກົ່າຢູ່ຄາຕົ້ນໄມ້ນີ້. ຕົ້ນໄມ້ນະ. ອັນນັ້ນຫ້ວຍເກົ່າມັນ. ຕອນນ້ຳຂຶ້ນມັນເຊາະແຮງໂພດເນາະ. ມັນເຊາະ ເຮົາກໍຊ່ວງຫຼັງນີ້ແມ່ນບໍ່ນີ້? ແມ່ນ. ອໍ ຫຼາຍພິລຶກ. ເອົາ ເຮັດດີແຕ່ວ່າໃຈຕົກລົງຫັ້ນເດ້. ໂອ້ຍ ຢູ່ເຂົາເຈົ້າກຳລັງອາບນ້ຳ. ຄັກອີ່ຫຼີ ກວ້າງຂະໜາດເລີຍ. ແຕ່ເກົ່າແຄບໆນີ້ ອັນນີ້ນະມັນຊິຊ່ຳເຊໃຫຍ່ແລ້ວ. ໂອ້ ຢາກຊ່ຳເຊໃຫຍ່ບໍ່ ຕອນນ້ຳໄຫຼມານີ້ແຮງອີ່ຫຼີສ່ຽວ. ຢູ່ບ້ານຄຳສະອີນະຖ້ວມເນາະ ຫຼັງຄາເລີຍ. ອັນນີ້ບ້ານພະລອງ ເຮົາບໍ່ໄດ້ມາຫຼາຍປີແລ້ວໄດ໋ທຸກຄົນ ຕັ້ງແຕ່ເຮົາມາຊ່ອຍເຫຼືອທາງພີ້ ຫຼາຍປີແລ້ວ ດົນລະ. ກວ້າງຂວາງແຮງຂະໜາດນັ້ນ. ປ້າ ລົ້ມລະເນລະນາດເລີຍເນາະ ໝຸ່ນໝີ່ເບິດເຮືອນຊານບ້ານຊ່ອງ. ອັນນີ້ຫຼັງນ້ຳຖ້ວມເດີ ໂຕນີ້ເດີ. ດຽວເຮົາຊິພາເບິ່ງໄປຫຼາຍໆບ່ອນເດີ ທາງເໜືອ. ແຕ່ວ່າສະພາບໝູ່ບ້ານເຮົາກໍຈຳບໍ່ໄດ້ແລ້ວ ແຕ່ວ່າມັນໄດ້ຮັບຜົນກະທົບນີ້ຖືວ່າໃນແຂວງສະຫວັນນະເຂດອັນດັບຕົ້ນໆເລີຍນະ ເຮົາຄິດວ່ານະ. ຖືກເຂົາວາງລະເບີດເວີຍ ເຕັມເບິດເລີຍ. ປ້າ ທຸກຄົນ ອັນນີ້ນະ ເລາະຜ່າກາງບ້ານເດ້. ປ້າ ຊິອາບນ້ຳບໍ່? ປົບແລ້ວ ທຸກຄົນ ປົບແລ້ວ ຢ້ານກ້ອງໄດ໋. ເຂົາບໍ່ລືມ ເຂົາບໍ່ເຫັນເຮົາຫຼາຍປີແລ້ວ ແຕ່ເຂົາກໍຈື່ເຮົາຢູ່. ນ້ຳນີ້ຖ້ວມຮອດຫຼັງຄາພຸ້ນໂບຍ. ມັນບໍ່ໄດ້ຖ້ວມເທົ່ານີ້. ເກືອບບໍ່? ມີແຕ່ຕາຝັ່ງເຈື່ອນ. ເອີ ຕາຝັ່ງເຈື່ອນເນາະ. ເອີ ນ້ຳມັນບໍ່ໄດ້ຖ້ວມ. ເອີ ຄັນນ້ຳຖ້ວມມັນກໍຊິເຊາະຫຼາຍໄປກວ່ານີ້ເນາະ. ໂອ້ ກາຍວ່າໝົດເລີຍ. ເຈື່ອນແຮງອີ່ຫຼີ. ບໍ່ ກົກລະມຸດນີ້ກໍໃຫຍ່ອີ່ຫຼີເນາະ. ມັນເຈື່ອນກໍຖືວ່າມັນເຈື່ອນຫຼາຍແຮງຂະໜາດເລີຍ ອັນນີ້. ແຖວນີ້ບໍ່ມ້າງນະ ແມ່ນໝົດບໍ່? ອີຫຍັງອັນນັ້ນນະ? ອີຫຍັງອີຫຼ້າ? ຍອດໝາກພ້າວ ໄປຕັດເອົາຢູ່ໃສນີ້? ແຄມເຊບໍ່? ໂອ້ ເອົາໄປເຮັດຫຍັງອັນນີ້? ເຈົ້າຊິເອົາໄປເຮັດຫຍັງ? ກິນ? ຫຼິ້ນ. ຫຼິ້ນຫຼືກິນ? ຫຼິ້ນ. ເອີ ຫຼິ້ນ ຫຼິ້ນກະຫຼິ້ນຊະ. ປ້າ ອັນນີ້ເຂົາມ້າງເຮືອນ ປ້າ ທຸກຄົນເອີຍ ເຂົາມ້າງເຮືອນ ເບິ່ງນີ້ນະ ໝຸ່ນໝົດເລີຍ. ຕາຝັ່ງມັນເຈື່ອນເດ້ ຕາຝັ່ງມັນເຈື່ອນແຮງ. ດຽວຊິພາມາເບິ່ງເດີ. ອັນນີ້ໜ້າຈະເປັນທາງລົດບໍ່? ປ້າ ທຸກຄົນ ໝຸ່ນໝົດເລີຍ. ເຮືອນນີ້ກໍໜ້າຈະຍ້າຍໝົດແລ້ວແຖວນີ້. ຕົ້ນໝາກໄມ້ແຖວນີ້ກໍເຂົາເຈົ້າກໍຕັດເບິດແລ້ວ. ບໍ່ມີເຮືອນຢູ່ແລ້ວບໍ່? ບໍ່ມີເຮືອນຢູ່ແລ້ວ. ວ້າ ໝົດເລີຍ ຮາກໄມ້ຮາກຕອກນະ. ໝົດເລີຍນະ ເຮືອນແຄມເຊນີ້ ໝົດເລີຍ ບໍ່ມີບ່ອນເຫຼືອເລີຍ. ອັນນີ້ອຸກກະໄພເດີ ຈາກທຳມະຊາດ. ສ່ຽວ ເຮົາຕົກລົງນີ້ຊ່ອຍເຮົາແດ່ເດີ. ລົງງົມຫາເດີ ເຂົາບໍ່ເຫັນລະສາມມື້ ໄປເບິ່ງ ຄູຢູ່ພຸ້ນລະ. ໂອ້ຍ ໂກນເຂົ້າໃນເດີເຮີ້ຍ ກູກັບຄືນກະ ພຸ້ນລະ ໄປເບິ່ງຢູ່ພຸ້ນລະ ປາກນ້ຳພຸ້ນລະ. ມີໂອກາດເຈື່ອນເດີ ເຂົ້າໃກ້ຫຼາຍບໍ່ໄດ້ ຢ້ານ. ລົ້ມໝົດເລີຍ. ມ້າງໝົດເລີຍບໍ່? ເອີ ປ້າ ເຈື່ອນໝົດເລີຍເນາະ ເລິກອີ່ຫຼີ. ອັນນີ້ກໍກຽມມ້າງຄືກັນບໍ່ນີ້ກະ? ມ້າງບໍ່? ບໍ່ມີເຮືອນຢູ່ລະປະເລີຍ. ບັດຝົນມາໄດ້ເຮັດແນວໃດບາດນີ້? ປົບເອົາເນາະ. ໄດ້ບໍ່? ຕັດຕີນມັນອອກແລ້ວໃສ່ລົດໄຖກິກໆຂຶ້ນ ແລ້ວເອົາລົດໄຖແກ່. ໃຊ້ດິນ ມີແຕ່ດິນໂມງໝົດ ບໍ່ມີດິນຢູ່ເລີຍ. ເອົາ ເຈົ້າບໍ່ມີດິນຕົວເອງ? ບໍ່ ໝົດ ນ້ຳເອົາໄປໝົດເລີຍ. ນ້ຳເອົາໄປໝົດແລ້ວ. ເອີ ຕາຍແລ້ວເນາະ ໂອ້ ຕາກະບາບແລ້ວເນາະ. ດິນເຈົ້ານີ້ໝົດເທົ່ານີ້ແຫຼະ. ບ້ານຢູ່ພຸ້ນ ດິນເຮົາ ດິນໝູ່. ອັນນີ້ດິນເຂົາບໍ່ ຕົວເຈົ້າມາຕັ້ງ? ດິນເຈົ້ານີ້ທີ່ວ່າມັນເຈື່ອນນັ້ນ. ດິນເຈົ້ານັ້ນນ້ຳເອົາໄປໝົດແລ້ວ. ໂກ ລາວກໍເນາະ ນ້ຳເອົາໄປໝົດແລ້ວ. ນ້ຳ ຊຸເຈົ້າໄດ້ເຮືອນເຈົ້າຢູ່ໃສ? ອັນນີ້ບໍ່? ໂອ້ ເຈົ້ານີ້ 3 ປີ 4 ປີພຸ້ນລະ. ໂອ້ຍ ຍັງເລີຍ ຍັງ 30 ປີ ກໍຮອດແຫຼະ ດິນເຈື່ອນ. ເຈົ້າຊິໄປຍ້າຍຢູ່ໃສບັດນີ້ເຈົ້າ? ເຈົ້າ ນອນຢູ່ໂຮງການພຸ້ນແຫຼະ. ມີຄົນໄປນອນຢູ່ພຸ້ນຫຼາຍບໍ່? ມີ. ເຕັມເລີຍເນາະ ໃຜກໍຢ້ານ ໃຜຊິກ້າຢູ່ເນາະແຖວນີ້ເນາະ. ເຈົ້າກໍໄປແຖວນັ້ນຄືກັນບໍ່? ໄປນອນພຸ້ນຄືກັນ? ໄປ. ມັນຖ້ວມຮອດບ້ານບໍ່ ຫຼືມັນບໍ່ໄດ້ຖ້ວມ? ບໍ່ ມັນຖ້ວມດິນເຈື່ອນຊື່ໆ. ດິນເຈື່ອນແຮງເນາະ. ໂດຍ ມາ. ເອີ ເຈົ້າພາກັນເຮັດອີຫຍັງອັນນີ້ນະ? ກິນໝ້ຽງ. ກິນໝ້ຽງ. ເອີ ໝ້ຽງໝາກພ້າວ. ໝາກພ້າວກິນໝ້ຽງໄດ້ບໍ່? ໄດ້. ເອີ ໄດ້ເອີຍ ກິນໝ້ຽງ. ລອງໃຫ້ອ້າຍໃຈກິນເບິ່ງດູຫາ. ເອົ້າ ບໍ່ມີແລ້ວ. ເນຍ ໂອ້ເນາະ ພິລຶກອີ່ຫຼີເນາະ. ຕົ້ນໝາກພ້າວຕັດຍອດນີ້ ກຽມຊິຍ້າຍກັນເດ້ເນາະ ເຮືອນຫຼັງນີ້ກະ. ກຽມຍ້າຍ. ແຖວນີ້ກໍຊິຍ້າຍໝົດບໍ່ ແຖວນີ້ກະ? ຍ້າຍໝົດ. ໂອ້ຍ ພິລຶກອີ່ຫຼີ ຂະມ້າງ ແລະ ຫຼັງພຸ້ນກໍມ້າງໝົດແລ້ວນະ. ຫຼັງນີ້ນະບໍ່ມີດິນແລ້ວ ຫຼັງນີ້ນະ. ປ້າ ຕົມໆ ອັນນີ້ ກຽມມ້າງເບິດໄດ້ທຸກຄົນເອີຍ ມັນຢູ່ບໍ່ໄດ້ນະ. ເອີ ຄິດວ່າມາຈົກດິນບໍ່? ເຂົາຢາກຮ້າຍເດ້ເນາະ ເນາະ ເຂົາຢາກຮ້າຍເດ້ນີ້ໃດ. ເອີ ຕີນພິກ ນີ້ແຫຼະ ເບິ່ງຄັນຕົກອີກລອບນີ້ທີ່ເລີ່ມໄປ ໝົດເລີຍແລ້ວນີ້. ຫັ້ນເສັ້ນທາງເກົ່າ ໄປພຸ້ນ ພຸ້ນ ບ້ານກຸງ. ໝົດເລີຍທຸກຄົນນະ. ເຮືອນຫຼັງນີ້ນີ້ກັ້ນໃຈປິດໆຢູ່ເລີຍ ກັ້ນໃຈປິດໆຢູ່ເລີຍ. ນ້ຳມັນເຊາະແຮງເນາະ ທຳມະດາ ທຳມະດາ. ແຖວນີ້ກໍມ້າງເບິດແລ້ວ. ແຕ່ວ່າບາງຫຼັງ ຕອນກ່ອນນ້ຳຊິມາ ມັນຢູ່ບ່ອນໃດເຮີ້ຍ? ຢູ່ພຸ້ນ. ຜົນກະທົບຈາກ ໂອ້ ແຕ່ມັນມາຮອດພີ້ບາດດຽວເລີຍ ທຳມະຊາດ. ກໍເຈື່ອນອອກ ເຈື່ອນອອກເນາະ 6 ແມັດ. ໂອ້ຍ ເທື່ອໜຶ່ງ 10 ແມັດພຸ້ນມານະ. ຕອນມັນເຈື່ອນ ຄົນຄືຊິບໍ່ແຕກອຸດໆແທ້ບໍ່? ຮ້ອງຈາກໆເນາະ. ລົງບາດດຽວ ລົງບາດດຽວເລີຍ. ແບບເຂົາໜີເສິກນີ້ບໍ່? ຄົນກໍແບບເຂົາໜີເສິກນີ້ແຕກອື່ນໆເລີຍແມ່ນບໍ່? ເອີ ແບບຄົນເຂົາເບິ່ງແບບນັ້ນ ສະໄຕແບບນີ້ ເຈົ້າຂອງເພິ່ນກໍມີ ມາທັນກໍມາ ມາບໍ່ທັນໄປເລີຍແຫຼະ. ແຕ່ວ່າເພິ່ນບໍ່ຮູ້ຈັກ ແບບນັ້ນບໍ່? ມ້າງທັນ ມ້າງທັນລະທັນ ມ້າງບໍ່ທັນກໍໄປເລີຍ ໄຫຼໄປຕາມນ້ຳເລີຍເຮືອນນະ. ແມ່ນ. ປ້າດ. ອັນນີ້ໄປຫ້ວຍເກົ່າ. ຈັກໜ້ອຍເອີຍ ໂອ້ ເຂົາວ່າ ບ່າວໃຈຢູທູບເບີຕົກນ້ຳຢູ່ບ້ານພະລ່ອງ ຜູ້ໃດໄຫຼໄປໂຫຢູ່. ຍັງບໍ່ທັນເຫັນ ຍັງບໍ່ທັນເຫັນຢູ່ເດ້ດຽວນີ້. ເອີ ຍັງບໍ່ທັນເຫັນຢູ່ເດ້ ຕາຍແລ້ວເປັນຂ່າວ. ແລ້ວ ພຸ້ນແຫຼະ ຍາມແລ້ງພຸ້ນແຫຼະ ຫາຕາມເງົາໄມ້. ພິລຶກອີ່ຫຼີ ປ້າດ. ຍາມແລ້ງເນາະ. ໂອ້ ທຸກຄົນເອີຍ ເປັນຕາກະບາບອີ່ຫຼີ ຊາວບ້ານແຫ້ງອີ່ຫຼີແຖວນີ້ນະ. ມື້ນີ້ເຮົາຖ່າຍຄລິບກໍບໍ່ຄ່ອຍເຕັມປານໃດເດີທຸກຄົນເດີ ຄົນກໍບໍ່ຄ່ອຍເຕັມປານໃດ ເຮົານີ້ແຫຼະບໍ່ຄ່ອຍເຕັມ ແຕ່ກໍລຸໂຕນຄົນເດີ. ທຸກຄົນເບິ່ງນີ້ ເຈື່ອນເບິ່ງເດີ ຕາຝັ່ງນີ້. ເບິ່ງເດີ ແຖວນີ້ນະ ເຈື່ອນໝົດແລ້ວນີ້. ປ້າດ ໂກນເຂົ້າໃນພຸ້ນ.